ຕອນນີ້ເຮົາມາຝາກຂອງເອື້ອຍເນາະ. ປະ ປະ ເອົາອັນນີ້ກໍໄດ້ເດີ ຈັ່ງໃດ ປະອັນນີ້ກໍໄດ້ລະມັງ. ບໍ່ມີແນວເອົາໄປດອກເນາະ. ເອີ ເອົາປະອັນນີ້ກໍພໍຊິວ່າຊິໄປ. ນີ້ເປັນເວລາໜ້າຊິປະມານ 6 ໂມງກວ່າໆເນາະພີ່ນ້ອງ. ອາກາດໜາວໆມື້ນີ້. ມາຝາກຂອງໃຫ້ເອື້ອຍ. ມາລອບນັ້ນບໍ່ທັນພີ່ນ້ອງ ກ່ອນປີໃໝ່ ບໍ່ທັນເຂົາ ເຂົາລົງກ່ອນເນາະ. ມາລອບນີ້ກໍເລີຍມາແຕ່ເຊົ້ານີ້ ເພາະວ່າເຂົາອອກ 8 ໂມງ. ສຽງສາວເຈຍຍັງແງກຢູ່. ເຮົາກຳລັງລ້າງຕາກັນຟ້າວມາເລີຍ. ດຽວເຮົາຊິໄປຫາຊື້ຂອງຢູ່ແຖວຕະຫຼາດກ່ອນລະເນາະ ເພາະວ່າຊື້ເພີ່ມເຕີມເນາະພີ່ນ້ອງ. ມາຮອດຕະຫຼາດລຽບຮ້ອຍແລ້ວ. ຕະຫຼາດກໍຢູ່ໃກ້ໆກັບບ່ອນທີ່ເຮົາຝາກຂອງແລ້ວນະພີ່ນ້ອງ. ມາແຕ່ເຊົ້າຫຼາຍຄົນ ຮອດກໍພໍມີ. ເອົານຳຄອບຄົວຂອງເພິ່ນເອົາລິກ ເດີ ບໍ່ອອກຄຳດີເນາະ ຖ້າຕົກທຸກກໍຂໍໃຫ້ເພິ່ນໄດ້ຢູ່ໃນສຸກແລ້ວ. ຄົນບໍ່ຄ່ອຍມີ ແຕ່ວ່າຂອງຊິລົງຫຼາຍພີ່ນ້ອງ. ມັນຊິມີພວກຂອງສົດຫຼາຍເນາະ. ຖ້າເຮົາມາສວຍມັນກໍຊິບໍ່ທອດ ເຮົາກໍຊິບໍ່ທັນເນາະ. ຕະຫຼາດບ້ານຫຼັກ 35 ພີ່ນ້ອງ. ນີ້ຄືສະພາບສົ່ງຂອງ ຄືແບບປານໃດແທ້ເນາະ ບໍ່ມີຫຍັງ ກືດໆຢູ່. ຫາກະລ້າງໜ້າຕາຢູ່ເນາະ ຟ້າວມາເລີຍ. ດຽວຢ້ານບໍ່ທັນເຂົາມາ ລົງໄປກ່ອນເນາະ. ແລ້ວເຂົ້າມາແຖວໃນນີ້ກໍມີແຕ່ຂາຍຜັກ ຂາຍຂອງກິນເນາະ ຫຼາຍເລີຍພີ່ນ້ອງ. ເຂົາກຳລັງເລີ່ມຕັ້ງ ເພາະວ່າຍັງມີອີກຫຼາຍຮ້ານກໍທັນລະເປີດພ້ອມເນາະ. ດຽວຊື້ເຂົ້າປຽກໃຫ້ເອື້ອຍພ້ອມເນາະ. ບໍ່ມີແຕ່ເສັ້ນເຝີ. ສອງອັນກໍພໍບໍ່? ເອີ ສອງອັນກໍໄດ້. ເສັ້ນເຂົ້າປຽກ ຢູ່ໄທນະ ບໍ່ໄດ້ເຮັດກິນ ຫາຊື້ຍາກພີ່ນ້ອງ ກໍເລີຍຊື້ມາຢູ່ລາວເຮົາເລີຍ. ອັນນີ້ນ້ອຍສຸດແລ້ວບໍ່? ບໍ່ໄດ້ອັນນີ້. ຕົວນີ້ມັນ 40 ພັນ. 35 ກໍບໍ່ໄດ້ບໍ່? ບໍ່ໄດ້. ໃສ່ກ່ອງ ເບິດຢູ່ດອກ. ໜ້ອຍເດ້ ໃສ່ຕຽມເອົາເລີຍ. ມາແຕ່ລະລອບ ຝາກແຕ່ລະລອບນີ້ ມີແຕ່ມາຊື້ກ່ອງທຸກລອບເລີຍພີ່ນ້ອງເອີຍ. 7 ໂລ. ສອງ. 7 ໂລ 7 ໂລເກືອບເຄິ່ງ 7 ໂລ. ຕອນນີ້ເປັນເວລາປະມານ 6 ໂມງ ຮອດ 7 ໂມງແລ້ວພີ່ນ້ອງ ມາສົ່ງຂອງໃຫ້ເອື້ອຍລົງ ຝາກຂອງຈາກລາວໄປໄທແລ້ວພີ່ນ້ອງ. ອາກາດໜາວໆ ມາແຕ່ເຊົ້ານີ້ນະ ເຮົາກໍທັນລະແຕ່ງຢູ່ພີ່ນ້ອງ ວ່າມາແຕ່ເຊົ້າຢ້ານບໍ່ທັນລາວເນາະ ແມ່ນລົດເພິ່ນມາ ລົດເພິ່ນມາ. ຝາກລຽບຮ້ອຍແລ້ວເນາະ ທັງເບິດເທົ່າໃດ? 650. 650 ເນາະພີ່ນ້ອງ. ຈັກໂລ? ຈັກໂລເບິດຫັ້ນ? 24 ໂລ ບໍ່ລວມຂອງແຊ່ແຂງນະ. ເຂົ້າສານກັບໜໍ່ໄມ້ອະ 24 ໂລເນາະ. ຖືວ່າໄປທາງໄກເນາະພີ່ນ້ອງ ກໍຖືວ່າໂອເຄຢູ່ເນາະ.